ທາງການຂອງໄທໄດ້ລະງັບການສົ່ງອອກນ້ຳມັນເຊື້ອໄຟ, ເພີ່ມຄວາມສ່ຽງຕໍ່ການຂາດແຄນນ້ຳມັນໃນ ສປປ ລາວ ຢ່າງຫຼີກລ່ຽງບໍ່ໄດ້. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນສະຖານະການທີ່ຫຼາຍຄົນກໍກຳລັງຕຶງຄຽດເລື່ອງຂອງນ້ຳມັນໃນປັດຈຸບັນ. ປ້ຳນ້ຳມັນຫຼາຍແຫ່ງໃນ ສປປ ລາວ ໂດຍສະເພາະໃນຂອບເຂດນະຄອນຫຼວງວຽງຈັນ ແມ່ນຕໍ່ຄິວກັນຍາວຢຽດ ເພື່ອທີ່ຈະກັກຕຸນນ້ຳມັນເນາະ, ເຊິ່ງວ່າເຮົາຫາກໍອອກໄປເບິ່ງມາກີ້ນີ້ ເຫັນຫຼາຍປ້ຳມີລົດຕິດກັນຢ່າງຍາວຢຽດ ແລະກໍຕໍ່ຄິວກັນບັກຍາວໆເນາະ. ດຽວເຮົາມາເບິ່ງເລື່ອງຂອງສະຖານະການທີ່ໄທມີການກັກຕຸນນ້ຳມັນ ບໍ່ມີການສົ່ງອອກ ວ່າລາວເຮົາຊິໄດ້ຮັບຜົນກະທົບແນວໃດ. ດຽວມາເບິ່ງເນື້ອໃນຂອງຂ່າວຈາກແຟນເພຈ Laotian Times. ປະເທດໄທໄດ້ລະງັບການສົ່ງອອກນ້ຳມັນເຊື້ອໄຟເປັນການຊົ່ວຄາວ ພາຍຫຼັງທີ່ປະເທດອີຣານສັ່ງປິດຊ່ອງແຄບຮອມຸສ ເຊິ່ງວ່າເປັນການເຄື່ອນໄຫວທີ່ສ້າງໄພຂົ່ມຂູ່ໂດຍກົງຕໍ່ກັບການສະໜອງນ້ຳມັນຂອງລາວ, ເນື່ອງຈາກວ່າລາວຕ້ອງໄດ້ເພິ່ງພາການນຳເຂົ້າ ກໍຄືມວນສານພະລັງງານຈາກປະເທດໄທຢ່າງຫຼວງຫຼາຍ. ທ່ານ ອັດທະພົນ ເລິກພິບູນ ລັດຖະມົນຕີກະຊວງພະລັງງານຂອງໄທ ໄດ້ປະກາດມາດຕະການສຸກເສີນໃນວັນທີ 1 ມີນາ ປີ 2026 ໂດຍລະບຸວ່າ ຄວາມຂັດແຍ່ງທີ່ທະວີຄວາມຮຸນແຮງຂຶ້ນໃນຕາເວັນອອກກາງເປັນໂຕກະຕຸ້ນ. ນອກຈາກການລະງັບການສົ່ງອອກແລ້ວ, ທ່ານຍັງໄດ້ສັ່ງໃຫ້ສ້າງຕັ້ງ ກໍຄືສູນຕິດຕາມເລື່ອງຂອງການກວດກາພະລັງງານສຸກເສີນ ແລະ ກໍນຳໃຊ້ທຸກໜ່ວຍງານທີ່ກ່ຽວຂ້ອງມາປະເມີນຜົນກະທົບ ພ້ອມທັງກຽມແຜນຮອງຮັບສຸກເສີນ ເຊິ່ງກວມເອົາທັງຄັງສຳຮອງນ້ຳມັນ ແລະ ກໍລາຄານ້ຳມັນ. ການຕັດສິນໃຈດັ່ງກ່າວຄາດວ່າຈະສົ່ງຜົນກະທົບທີ່ຮ້າຍແຮງຕໍ່ກັບປະເທດລາວ. ໄທເປັນຄູ່ຮ່ວມການນຳເຂົ້າທີ່ໃຫຍ່ທີ່ສຸດຂອງ ສປປ ລາວ, ໂດຍລາວນຳເຂົ້າສິນຄ້າຈາກປະເທດໄທມີມູນຄ່າກວ່າ 4.4 ຕື້ໂດລາສະຫະລັດ ຫຼືວ່າ 4,400 ລ້ານໂດລາສະຫະລັດ ໃນປີ 2025 ທີ່ຜ່ານມາ, ເຊິ່ງກວມເອົາ 45.71% ຂອງການນຳເຂົ້າທັງໝົດ. ອີງຕາມຂໍ້ມູນຈາກກະຊວງອຸດສາຫະກຳ ແລະ ການຄ້າຂອງລາວ, ສະເພາະນ້ຳມັນກາຊວນຢ່າງດຽວມີມູນຄ່າເຖິງ 1 ຕື້ໂດລາສະຫະລັດ ຫຼືວ່າປະມານໜຶ່ງໃນສີ່ຂອງການນຳເຂົ້າທັງໝົດຈາກປະເທດໄທ, ເຮັດໃຫ້ມັນເປັນລາຍການນຳເຂົ້າທີ່ໃຫຍ່ທີ່ສຸດພຽງລາຍການດຽວ. ຫົວໃຈສຳຄັນຂອງການຕັດສິນໃຈຂອງໄທກໍຄືການປິດຊ່ອງແຄບຮອມຸສ ເຊິ່ງເປັນເສັ້ນທາງເດີນເຮືອພຽງແຫ່ງດຽວຈາກອ່າວເປີເຊຍໄປສູ່ມະຫາສະໝຸດເປີດ, ເຊິ່ງເປັນເສັ້ນທາງຂົນສົ່ງນ້ຳມັນປະມານໜຶ່ງໃນຫ້າຂອງການສະໜອງນ້ຳມັນທົ່ວໂລກໃນແຕ່ລະວັນ. ການປິດດັ່ງກ່າວເກີດຂຶ້ນຫຼັງຈາກທີ່ວ່າເກີດຄວາມຂັດແຍ່ງໃນຕາເວັນອອກກາງທະວີຄວາມຮຸນແຮງຂຶ້ນຢ່າງໄວວາ, ພາຍຫຼັງກອງກຳລັງສະຫະລັດ ແລະ ກໍອິດສະຣາເອວໄດ້ເປີດສາກໂຈມຕີກຸງເຕຮະຣານ ໃນວັນທີ 1 ມີນາ ປີ 2026 ເຮັດໃຫ້ຜູ້ນຳສູງສຸດຂອງອີຣານ ທ່ານ ອາຢາໂຕລາ ອາລີ ອາເມເນອີ ເສຍຊີວິດໃນເຫດການດັ່ງກ່າວ. ອີຣານໄດ້ຕອບໂຕ້ດ້ວຍລູກສອນໄຟນຳວິຖີ ຫຼືວ່າ ballistic missile ແລະ ກະການໂຈມຕີດັ່ງກ່າວ ກໍດ້ວຍການໃຊ້ໂດຣນ. ເປົ້າໝາຍກໍຄືໃສ່ຊັບສິນຂອງສະຫະລັດອາເມລິກາ ແລະ ກໍພັນທະມິດທົ່ວພາກພື້ນ. ການໂຈມຕີດັ່ງກ່າວໄດ້ບັງຄັບໃຫ້ຜູ້ຂົນສົ່ງນ້ຳມັນລາຍໃຫຍ່ຕ້ອງລະງັບ ຫຼືວ່າປ່ຽນເສັ້ນທາງການເດີນເຮືອຂົນສົ່ງນ້ຳມັນ, ເຊິ່ງສົ່ງຜົນໃຫ້ລາຄານ້ຳມັນທົ່ວໂລກພຸ່ງສູງຂຶ້ນຢ່າງຮຸນແຮງ. ເຖິງແມ່ນວ່າຈະມີໄພຂົ່ມຂູ່ຕໍ່ກັບຄວາມໝັ້ນຄົງທາງດ້ານພະລັງງານທີ່ຈະເພີ່ມຂຶ້ນ, ແຕ່ວ່າລັດຖະບານຂອງ ສປປ ລາວ ກໍຍັງບໍ່ທັນໄດ້ອອກມາຖະແຫຼງການຢ່າງເປັນທາງການ ຫຼືວ່າມີການຕອບໂຕ້ໃດໆເທື່ອ. ອັນນີ້ຄືເນື້ອໃນຂອງຂ່າວທີ່ກຳລັງອອກມາເນາະ ຈາກເພຈ Vientiane Times ເນາະ Laotian Times ເນາະ ເຊິ່ງວ່າເພິ່ນໄດ້ອອກມາອັບເດດສະຖານະການໃນປັດຈຸບັນ ເພາະວ່າທາງການຂອງໄທໄດ້ປະກາດຊັດເຈນວ່າຈະມີການງົດເລື່ອງຂອງການສົ່ງອອກນ້ຳມັນ ລວມທັງສົ່ງມາທາງ ສປປ ລາວ ຂອງເຮົາ. ແຕ່ວ່າຍັງມີພື້ນທີ່ໜຶ່ງທີ່ເຮົາຫາກະອັບເດດຂ່າວມາ ກໍຄືຂ່າວຊ່ອງ 8 ເພິ່ນເອົາລົງວ່າ ມີການສົ່ງອອກໄດ້ຢູ່ສຳລັບພື້ນທີ່ຂອງຈັງຫວັດມຸກດາຫານກັບແຂວງສະຫວັນນະເຂດຂອງ ສປປ ລາວ. ຄືຂ່າວຊ່ອງ 8 ເພິ່ນອອກມາແບບນີ້ເນາະ, ມີການກວດສອບດ່ານພາສີມຸກດາຫານຍັງສົ່ງອອກນ້ຳມັນໄປ ສປປ ລາວ ໄດ້ເປັນປົກກະຕິ ເນື່ອງຈາກວ່າບໍ່ມີປະກາດທີ່ເປັນລາຍລັກອັກສອນຈາກກະຊວງພະລັງງານຂອງປະເທດໄທ. ອັນນີ້ຄືໃນຝັ່ງຂອງຈັງຫວັດມຸກດາຫານຂອງປະເທດໄທ. ໃນວັນທີ 2 ມີນາ 2026 ຈາກກໍລະນີທີ່ກ່ອນໜ້ານີ້ ທ່ານ ອັດທະພົນ ເລິກພິບູນ ລັດຖະມົນຕີວ່າການກະຊວງພະລັງງານໄດ້ສັ່ງການ ກໍຄືສັ່ງການດ່ວນໃນການເລີ່ມມາດຕະການເລື່ອງຂອງການລະງັບການສົ່ງອອກພະລັງງານ ຫຼືວ່ານ້ຳມັນ, ພ້ອມທັງສັ່ງເປີດສູນເຝົ້າລະວັງສະຖານະການສຸກເສີນດ້ານພະລັງງານ ເພື່ອຕິດຕາມເຫດການ ພາຍຫຼັງສະຖານະການໃນຕາເວັນອອກກາງມີຄວາມຮຸນແຮງຂຶ້ນ ຫຼືວ່າມີການສູ້ຮົບກັນ, ເຊິ່ງອາດສົ່ງຜົນກະທົບຕໍ່ກັບການຂົນສົ່ງນ້ຳມັນໄດ້. ມື້ນີ້ຜູ້ສື່ຂ່າວຈັງຫວັດມຸກດາຫານໄດ້ລົງກວດສອບບໍລິເວນໜ້າດ່ານຂົວມິດຕະພາບລາວໄທແຫ່ງທີ 2 ພົບວ່າມີລົດຂົນສົ່ງນ້ຳມັນຈາກຝັ່ງ ສປປ ລາວ ແລະ ຈາກປະເທດໄທມາລໍຖ້າຕໍ່ຄິວ ເພື່ອທີ່ຈະຂົນສົ່ງນ້ຳມັນເຂົ້າຍັງ ສປປ ລາວ. ຕາມປົກກະຕິເນາະ ໂດຍຕະຫຼອດທັງວັນ. ຕັ້ງແຕ່ຊ່ວງເຊົ້າທີ່ຜ່ານມາກໍຄືມີປະມານເກືອບ 60 ກວ່າຄັນ, ເຊິ່ງປົກກະຕິລົດນ້ຳມັນທີ່ວ່າສົ່ງນ້ຳມັນຈະມີຢູ່ປະມານ ມີຈຳນວນຫຼາຍເນາະ ເປັນປະຈຳຢູ່ແລ້ວໃນຊ່ວງຂອງວັນຈັນຂອງທຸກໆອາທິດ. ທັງນີ້ມີຂໍ້ມູນວ່າເຈົ້າໜ້າທີ່ພາສີຂອງມຸກດາຫານເນາະ ຍັງລໍຖ້າຄວາມຊັດເຈນຈາກການປະກາດກະຊວງພະລັງງານ, ຕອນນີ້ຍັງສາມາດສົ່ງອອກໄດ້ ເຊິ່ງເນາະ ຕ້ອງລໍຖ້າປະກາດຈາກກະຊວງພະລັງງານວ່າຈະສົ່ງອອກ ຫຼືວ່າບໍ່ໃຫ້ສົ່ງອອກ. ຕອນນີ້ໄດ້ມີການແຈ້ງທາງຜູ້ປະກອບການໄວ້ກ່ອນ ເພື່ອລໍຖ້າເບິ່ງສະຖານະການ ເນື່ອງຈາກວ່າມີຂ່າວຫ້າມສົ່ງອອກ ແຕ່ວ່າຍັງບໍ່ມີປະກາດທີ່ຊັດເຈນ. ເມື່ອສອບຖາມໄປຍັງຂະແໜງສຳພະສາມິດເນາະ ກໍຄືຍັງບໍ່ທັນໄດ້ມີການແຈ້ງມາ ເຮັດໃຫ້ເຈົ້າໜ້າທີ່ພາສີຕ້ອງລໍຖ້າການປະກາດຈາກກະຊວງພະລັງງານຢ່າງຊັດເຈນວ່າຈະໃຫ້ສົ່ງອອກຫຼືບໍ່, ເຮັດໃຫ້ຕອນນີ້ກໍຄືຍັງຄົງສົ່ງອອກໄດ້ຢູ່. ອັນນີ້ກໍຄືຝັ່ງຂອງຈັງຫວັດມຸກດາຫານກັບແຂວງສະຫວັນນະເຂດຂອງ ສປປ ລາວ ກໍຄືຍັງສາມາດທີ່ຈະສົ່ງອອກນ້ຳມັນໄດ້ຄືເກົ່າ. ບໍ່ແນ່ໃຈວ່າທາງພາກໃຕ້ ທາງຊ່ອງເມັກ ຫຼືວ່າທາງນະຄອນຫຼວງວຽງຈັນໄດ້ມີການສົ່ງອອກຄືເກົ່າບໍ່, ແຕ່ວ່າສຳລັບມຸກດາຫານກັບແຂວງສະຫວັນນະເຂດ ຖືວ່າຍັງມີການສົ່ງອອກປົກກະຕິ. ສະຫຼຸບດ່ານມຸກດາຫານ ສະຫວັນນະເຂດຍັງຄົງສົ່ງອອກໄດ້ຢູ່ເນາະ. ມື້ນີ້ກໍຍັງມີການສົ່ງອອກ. ອັບເດດສະຖານະການຕອນນີ້ສຳລັບຢູ່ໃນ ສປປ ລາວ ຂອງເຮົາ, ຄົນລາວກຳລັງຕື່ນໂຕກັບຂ່າວ ແລະກໍພາກັນກັກຕຸນນ້ຳມັນແລ້ວເນາະ. ໃນປັດຈຸບັນຖືວ່າຫຼາຍປ້ຳນີ້ລົດຕິດຍາວຢຽດຕອນນີ້ເລີຍເນາະ, ທີ່ວ່າເຮົາອອກໄປຫວ່າງ 10 ນາທີຫຼັງມານີ້ ກໍຄືໄປເບິ່ງປ້ຳນ້ຳມັນ ຄືລົດຕິດຍາວຢຽດ. ຖ້າໄທບໍ່ສົ່ງນ້ຳມັນມາໃຫ້ລາວ ອາດຈະສົ່ງຜົນເຕັມໆເນາະກັບ ສປປ ລາວ, ນ້ຳມັນຂອງລາວອາດຈະຂາດແຄນເພີ່ມອີກ. ຕ້ອງຕິດຕາມສະຖານະການໄປພ້ອມໆກັນ ແລະກໍກຽມຮັບມືກັບຄວາມບໍ່ແນ່ນອນທີ່ວ່າມັນອາດຈະເກີດຂຶ້ນ, ເພາະວ່າຕອນນີ້ຫຼາຍຄົນເລີ່ມກັກຕຸນນ້ຳມັນ. ແນ່ນອນ ອີກບໍ່ນານນ້ຳມັນອາດຈະຂາດ ຖ້າວ່າເປັນລັກສະນະແບບນີ້ຄືເກົ່າ, ເພາະວ່າຄົນກຳລັງຕໍ່ຄິວກັນຍາວ ເພື່ອທີ່ຈະໄປໃສ່, ຜູ້ໃດກໍໃສ່ຫຼາຍເນາະ, ກັກຕຸນເອົາໄວ້ ຢ້ານນ້ຳມັນມັນຂາດແຄນ. ຄືຕອນນີ້ຕ້ອງຕິດຕາມສະຖານະການຂອງໂລກນຳ, ເພາະວ່າຕອນນີ້ມັນກະເລີ່ມມີຄວາມຮຸນແຮງໃນຫຼາຍພູມິພາກໃນທົ່ວໂລກ. ເຮົາກະຄ່ອນຂ້າງທີ່ຈະມີຄວາມບໍ່ແນ່ນອນ, ໂດຍສະເພາະອີຣານເປັນປະເທດທີ່ສົ່ງອອກນ້ຳມັນລາຍໃຫຍ່, ກະຖືວ່າເປັນປະເທດໜຶ່ງທີ່ມີຄວາມບໍ່ແນ່ນອນໃນເລື່ອງຂອງພະລັງງານ, ເພາະວ່າຕອນນີ້ປະເທດເຂົາກໍເຈີບັນຫາຫຼາຍເນາະ, ອັນນີ້ກໍເຂົ້າໃຈໄດ້ ແລະ ລາຄານ້ຳມັນອາດຈະພຸ່ງສູງຂຶ້ນອີກ ຖ້າວ່າມັນຂາດແຄນໃນລັກສະນະແບບນີ້. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຕຳຫຼວດທາງຫຼວງຂອງບຶງການ ສົມທົບກຳລັງຫຼາຍໜ່ວຍງານທີ່ຈະເປີດປະຕິບັດການສະກັດຈັບຂະບວນການລຳລຽງຢາເສບຕິດຂ້າມແມ່ນ້ຳຂອງ ຈາກຝັ່ງລາວ ກໍຄືເຂົ້າໄປສູ່ຝັ່ງໄທ ແລ້ວກໍມີການລວບຜູ້ຕ້ອງຫາໄດ້ສອງລາຍ. ເນື້ອໃນຂອງຂ່າວໄດ້ມາຈາກ T News. ເຈົ້າໜ້າທີ່ຕຳຫຼວດທາງຫຼວງບຶງການໄດ້ບູລະນາການກຳລັງຮ່ວມກັບຕຳຫຼວດປາບປາມ ແລະກະໜ່ວຍງານທະຫານໃນພື້ນທີ່ ຫຼັງຈາກໄດ້ຮັບແຈ້ງເບາະແສວ່າຈະມີການລັກລອບຂົນສົ່ງຢາເສບຕິດລັອດໃຫຍ່ຈາກຝັ່ງ ສປປ ລາວ ເຂົ້າມາຍັງພື້ນທີ່ຕຳບົນໄຊພອນ ອຳເພີເມືອງ ຈັງຫວັດບຶງການ. ຕໍ່ມາເມື່ອເວລາ 18 ໂມງ 42 ນາທີ ເຈົ້າໜ້າທີ່ກວດສອບພົບເຮືອຈັກຫາງຍາວຕ້ອງສົງໄສ ເຂົ້າມາທຽບທ່າໃນຝັ່ງບໍລິເວນລຳຫ້ວຍບາງບາດ ຈົນຮອດເວລາ 18 ໂມງກັບ 50 ນາທີ ໄດ້ພົບລົດຍົນຕ້ອງສົງໄສຂັບເຂົ້າມາໃນພື້ນທີ່ ມາຮັບສິ່ງຂອງໃນບໍລິເວນດັ່ງກ່າວ ກ່ອນຈະເລັ່ງເຄື່ອງ ແລະ ກໍຫຼົບໜີໄປ. ເຈົ້າໜ້າທີ່ຈຶ່ງໄດ້ໄລ່ຕິດຕາມ ແລະ ກໍສາມາດສະກັດຈັບໄວ້ໄດ້. ຈາກການກວດຄົ້ນພົບຖົງພລາສຕິກ ກໍຄືເປັນສີດຳຈຳນວນສີ່ຖົງ ບັນຈຸຢູ່ບໍລິເວນທ້າຍລົດກະບະ ແລະ ກໍພາຍໃນຫ້ອງໂດຍສານຂອງລົດ. ເມື່ອກວດສອບພາຍໃນພົບວ່າເປັນຢາໄອສ໌ ນ້ຳໜັກລວມກັນ 214 ກິໂລກຣາມ. ເຈົ້າໜ້າທີ່ໄດ້ແຈ້ງສິດ ແລະ ກໍຂໍ້ກ່າວຫາ ກ່ອນຈະຄວບຄຸມຕົວຜູ້ຕ້ອງຫາສອງລາຍ ສົ່ງຕໍ່ໃຫ້ກັບກອງຮ້ອຍສະເພາະກິດທະຫານພານທີ 2108 ເພື່ອກວດນັບຂອງກາງຢ່າງລະອຽດ ແລະ ກໍດຳເນີນຄະດີຕາມກົດໝາຍຕໍ່ໄປ. ຄືໃນເບື້ອງຕົ້ນເນາະ ຜູ້ຕ້ອງຫາທັງສອງລາຍກໍຄືໄດ້ຮັບສາລະພາບຕະຫຼອດຂໍ້ກ່າວຫາ ໂດຍເຈົ້າໜ້າທີ່ກຳລັງຢູ່ໃນລະຫວ່າງຂອງການຂະຫຍາຍຜົນ ເພື່ອຕິດຕາມເຄືອຂ່າຍທີ່ກ່ຽວຂ້ອງມາດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດທີ່ເຮົາເອົາມານຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າມາອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.